ເອົາ ພີ່ນ້ອງເນາະ ເຮືອນນ້ອງດາວກໍຖ່າຍໃຫ້ພີ່ນ້ອງເບິ່ງປະມານນີ້ແຫຼະ ພີ່ນ້ອງເນາະ. ອັບເດດໃຫ້ເບິ່ງໜ້ອຍໜຶ່ງ ພີ່ນ້ອງເອີຍ. ອັນນັ້ນເພິ່ນກໍຍູ້ອອກມາໄວ້ພີ້ເບິດເນາະ ປູນທີ່ວ່າຕິດກະໂຫຼຫັ້ນແຫຼະ ພີ່ນ້ອງ. ໂທ້ ຄັກແທ້ໃດນີ້ ລາຍຫຍັງນີ້? ຈັກລາຍ ບໍ່ຈັກລາຍ ໃສ່ຄືນເບິ່ງດູນະ. ໂອ້ ອັນດຽວກັນເລີຍກັບຫ້ອງເຮືອນຂ້ອຍ ອັນດຽວກັນບໍ່? ລາຍນ້ຳບໍ່ ເພິ່ນເອີ້ນ ຄືວ່າລາຍຫຍັງວະ ພີ່ນ້ອງເນາະ. ຂໍເຫື່ອຂໍແຮງເນາະ. ຂອງໃຜນີ້ ຮູ້ແລ້ວບໍ່ນີ້? ສະເຫຼີຍແລ້ວ ສະເຫຼີຍແລ້ວ. ອໍ ນີ້ ຂອງນ້ອງວີ ບໍ່ແມ່ນແລ້ວ. ເອົ້າ ຂອງວ່າຊີ້ໃສ່ນ້ອງວີເນາະ. ບໍ່ໄດ້ເຮືອນເນາະ. ໂອ້ ພຸ້ນເນາະ ນ້ອງເຮັດຫຍັງຫັ້ນນະ? ກະດຽວ ອ້າວ ນີ້ກໍໄດ້ ນີ້ກ່ອນ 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 ມັນຈັ່ງແຈ້ງແດ່. ໂຊກ່ອນເນາະ ລຸ້ນເບິ່ງ ລຸ້ນເບິ່ງ ເຫັນແລ້ວ. ອ້າວ ພີ່ນ້ອງເນາະ ເປີດພາບຂຶ້ນມາອີກບາດນີ້. ໂອ້ ປາໂທ້ ຝົນກໍຍຸບໆ ຍຸບຍັບຢູ່ ພີ່ນ້ອງເນາະ. ຟ້າຄຶ້ມມາ ພີ່ນ້ອງເນາະ ຄຶ້ມແຕ່ເຊົ້າພຸ້ນມື້ນີ້ ຄືຊິຄຶ້ມເບິດມື້ ເບິ່ງຊົງນີ້ ພີ່ນ້ອງເອີຍເນາະ. ຈັກວ່າຝົນຊິຕົກບໍ່ຈັກ ພີ່ນ້ອງ ມື້ນີ້. ເອົາ ພີ່ນ້ອງເນາະ ນີ້ກໍຢູ່ໜ້າເຮືອນຂອງນ້ອງດາວ ພີ່ນ້ອງເນາະ. ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ກັບນ້ອງພັດໄຊ ຕອນນີ້ກະຢູ່ເຮືອນນ້ອງດາວ ພີ່ນ້ອງເນາະ. ມີ FC ຫຼາຍຄົນເພິ່ນວ່າ ຢາກໃຫ້ນ້ອງພັດໄຊອັບເດດເຮືອນນ້ອງດາວແດ່ວ່າເນາະ ເພາະວ່າມື້ວານນີ້ເພິ່ນກະບໍ່ໄດ້ເຮັດວຽກ ພີ່ນ້ອງເນາະ. ນ້ອງພັດໄຊກະບໍ່ຮູ້ວ່າຊິຖ່າຍຫຍັງຫັ້ນນະ ພີ່ນ້ອງເນາະ. ຄັນເພິ່ນບໍ່ເຮັດວຽກກະບໍ່ຮູ້ແນວຊິຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງເນາະ. ມື້ນີ້ກະຈັກເພິ່ນເຮັດບໍ່ເຮັດ ພີ່ນ້ອງເນາະ ແຕ່ວ່າເບິ່ງຄືບໍ່ມີຜູ້ໃດເລີຍ ພີ່ນ້ອງເນາະ. ສຽງລົດຊ່າງພຸດບໍ່? ຊ່າງພຸດກັບຜູ້ຊ່ອຍກໍຍັງບໍ່ທັນມາ ພີ່ນ້ອງເນາະ. ມື້ນີ້ກໍໄດ້ ທົ່ວໄດ້ນີ້ ພີ່ນ້ອງເນາະ ບ່າຍແລ້ວ ຍັງບໍ່ເຫັນເພິ່ນ. ຈັກເພິ່ນມາຫຼືບໍ່ມາມື້ນີ້ ພີ່ນ້ອງເອີຍ. ເບິ່ງຊົງຍັງບໍ່ທັນເຊົາບໍ່ ເຈັບທ້ອງເຈັບຫຍັງເພິ່ນວານນີ້ເນາະ. ວ່າວານນີ້ເພິ່ນໃຫ້ລູກເພິ່ນຊາຍເພິ່ນມາຄອບວ່າເພິ່ນເຈັບທ້ອງວ່າເນາະ ພໍ່ຊ່າງພຸດບໍ່ສະບາຍເພິ່ນວ່າ. ເພິ່ນເລີຍໄດ້ຢຸດງານວານນີ້ ມື້ນີ້ກໍຟັງໄປນຳກັນ ພີ່ນ້ອງເນາະ ເພາະວ່າເພິ່ນຊິມາລອບຄ່ຳ ເພາະວ່າ ພີ່ນ້ອງເນາະ. ຄັນວ່າເພິ່ນມາເທນີ້ກະ ມື້ນີ້ມັນກະບໍ່ໄດ້ແດດບໍ່ໄດ້ຮ້ອນປານໃດ ພີ່ນ້ອງເນາະ. ຄັນວ່າເພິ່ນມາເຮັດວຽກຫັ້ນນະ ເທນີ້ກະຄາວດຽວໃຫ້ມັນແລ້ວຫັ້ນແຫຼະ ພີ່ນ້ອງເນາະ. ເພາະວ່ານີ້ຍັງເທບໍ່ແລ້ວຫັ້ນນະ ພີ່ນ້ອງເນາະ. ດຽວນ້ອງພັດໄຊກໍຊິພາພີ່ນ້ອງເລາະເບິ່ງ ພີ່ນ້ອງເນາະ. ນ້ອງດາວກໍຈັກເພິ່ນຢູ່ເຮືອນຫຼືບໍ່ຢູ່ ພີ່ນ້ອງເນາະ. ເດ້ ນີ້ກໍບ່ອນເພິ່ນນັ້ນເທ ພີ່ນ້ອງເນາະ. ສອງມື້ໄດ້ສ່ຳນີ້ ພີ່ນ້ອງເນາະ. ຍັງເຫຼືອໜ້ອຍໜຶ່ງ ພີ່ນ້ອງເດ້ ເຫຼືອອີກ ເທອີກບາດນີ້ ນີ້ກໍຄຸງ ພີ່ນ້ອງເນາະ. ຄຸງນີ້ແລ້ວກໍເກືອບແລ້ວ ພີ່ນ້ອງເນາະ. ແລ້ວກໍເທອອກໄປທາງນັ້ນນຳບໍ່ ເພິ່ນຊິເກາະກະເທີບ ບ່ອນດັງຟືນດັງໄຟຫັ້ນແຫຼະ ພີ່ນ້ອງເນາະ. ນ້ອງດາເພິ່ນກໍຕິດແລ້ວເບິດແລ້ວ ພີ່ນ້ອງເນາະ. ນີ້ ບັນໄດເພິ່ນນີ້ ຢານອອກຢາແນວເພິ່ນຍັງບໍ່ທັນໄດ້ຢາຍ ພີ່ນ້ອງເນາະ. ນີ້ ຫົວຢາແນວເພິ່ນກະ ບ່າວຈິດເພິ່ນຊື້ມາໃຫ້ແລ້ວ ພີ່ນ້ອງເນາະ. ຍັງບໍ່ທັນໄດ້ຢາຍຊ້ຳ ພີ່ນ້ອງເອີຍ ທັງນອກທັງໃນ. ທາງໃນກະຢາຍຍັງບໍ່ແລ້ວນະ ພີ່ນ້ອງເນາະ. ໃນບ່ອນອອກຄັນໄດນີ້ກະຍັງບໍ່ແລ້ວ ພີ່ນ້ອງເນາະ. ຍັງບໍ່ໄດ້ຢາຍຢາແນວ ເວົ້ນວ່າຕິດຫັ້ນແລ້ວແລ້ວ ພີ່ນ້ອງເນາະ. ຈັກມີຄົນຢູ່ຫຼືບໍ່ ພີ່ນ້ອງເນາະ. ດາວເພິ່ນຢູ່ຢູ່ບໍ່? ບໍ່ມີຄົນຢູ່ຊ້ຳປະຈັກ. ລົດກໍບໍ່ເຫັນ ພີ່ນ້ອງເນາະ. ຢ້ານນ້ອງດາວເພິ່ນກໍບໍ່ຢູ່ ພີ່ນ້ອງເອີຍ. ລົດຈັກເພິ່ນກໍບໍ່ເຫັນໃນເຮືອນເນາະ. ເຂົ້າມາທາງໃນກໍ ກໍໂລກໍໂລ ພີ່ນ້ອງເນາະ. ນີ້ກໍເປັນຫ້ອງນ້ຳທີ່ເພິ່ນແກ້ງານຫັ້ນແຫຼະ ພີ່ນ້ອງເນາະ. ນ້ອງດາວເພິ່ນວ່າຊິແກ້ງານເອງບໍ ໄດ້ຍິນບ່າວວຽງເວົ້າແລ້ວ. ບັດນີ້ເພິ່ນບໍ່ສະບາຍອີກ ພີ່ນ້ອງເນາະ ເພິ່ນບໍ່ສະບາຍ. ເພື່ອວ່າມື້ໜ້າໄປໃສ່ນ້ຳເກືອຫັ້ນແຫຼະ. ແລະ ບັດນີ້ເພິ່ນຊິໃຫ້ຊ່າງພຸດເຮັດຕິດໃໝ່ບໍ ເພິ່ນວ່າແນວໃດພີ່ນ້ອງເນາະ. ຟັງໄປນຳກັນພີ່ນ້ອງ ເບິ່ງໄປນຳກັນເນາະ. ເດ້ ນີ້ມັນກໍແກະອອກເບິດແລ້ວພີ່ນ້ອງເນາະ ກະໂຫຼຊະ. ນ້ອງດາວກໍບໍ່ຢູ່ເຮືອນພີ່ນ້ອງເນາະ ຈັກເພິ່ນໄປໃສ ໄປຫາຊື້ກິນເຂົ້າກິນນ້ຳບໍ່ພີ່ນ້ອງເອີຍ. ເຮືອນເພິ່ນກໍບໍ່ໄດ້ອັດຊ້ຳແຫຼະພີ່ນ້ອງ ກໍມີຄົນຢູ່ບໍ່ ຄືອັດໄວ້ເພິ່ນ ງັບໄວ້ເພິ່ນກ່ອນ. ເປັນຄົນຢູ່ ງັບໄວ້ຊື່ພີ່ນ້ອງເນາະ. ໃຫ້ເບິ່ງບໍລິເວນບ້ານນີ້ແຫຼະພີ່ນ້ອງເນາະ ເພາະເພິ່ນບໍ່ມາເຮັດວຽກ ເຮົາກໍບໍ່ຮູ້ແນວຊິຖ່າຍພີ່ນ້ອງເອີຍ. ຟັງເບິ່ງຈັກວ່າວິດງານເຮືອນນ້ອງຈ້ອຍຜູ້ປະຈັກພີ່ນ້ອງເນາະ. ແລ້ວງານມື້ອື່ນຜູ້ປະຈັກເພິ່ນຈັ່ງຊິມາເຮັດວຽກປົກກະຕິທາງຊ່າງພຸດກະເນາະ. ຂຶ້ນເຮືອນຂຶ້ນຊານນ້ອງຈ້ອຍແລ້ວ ຜູ້ປະຈັກພີ່ນ້ອງເອີຍ. ເບິ່ງຝົນກໍຊິຕົກມາແລ້ວ. ເອົາ ພີ່ນ້ອງເນາະ ເຮືອນນ້ອງດາວກໍຖ່າຍໃຫ້ພີ່ນ້ອງເບິ່ງປະມານນີ້ແຫຼະພີ່ນ້ອງເນາະ. ອັບເດດໃຫ້ເບິ່ງໜ້ອຍໜຶ່ງພີ່ນ້ອງເອີຍ. ອັນນັ້ນເພິ່ນກໍຍູ້ອອກມາໄວ້ພີ້ເບິດເນາະ ປູນທີ່ວ່າຕິດກະໂຫຼຫັ້ນແຫຼະພີ່ນ້ອງ. ໂທ້ ຄັກແທ້ໄດ໋ນີ້ເນາະ ໃສ່ທາງຈັ່ງນີ້. ໂອ້ ແມ່ນເບິດເປັນ 10 ສອບພຸ້ນບໍ່ ປູນ 5 ສອບ 10 ສອບບໍ່ຈັກ ຖິ້ມລະພີ່ນ້ອງເນາະ. ຊາຍເພິ່ນກໍສັ່ງເຂົ້າມາອີກລົດໜຶ່ງພີ່ນ້ອງເນາະ ລົດໜຶ່ງຄືເຄິ່ງລົດ. ເອົາ ພີ່ນ້ອງເນາະ ເບິ່ງບັນຍາກາດ ຄຶ້ມໆ ພີ່ນ້ອງເອີຍເນາະ. ເພິ່ນນ້ອງສອຍທອງເພິ່ນກໍພັກວຽກແລ້ວເນາະ ນ້ອງມາໃສ່ຍັງບໍ່ທັນໄດ້ອັບເດດໃຫ້ພີ່ນ້ອງເບິ່ງເລີຍມື້ນີ້ເນາະ. ເພິ່ນເຊົາເຮັດເນາະ ຍັງບໍ່ທັນໄດ້ເຮັດວຽກເຮັດງານ. ນັບແລ້ວນະ ຊື້ແລ້ວແລ້ວນະ. ນະ ພານ້ອງເສືອລາໄປກິນເຂົ້າເທົ່າໃດລະ? ຍັງກຳລັງຊິໄປຊື້. ໃຜເຮັດກິນ? ໄດ້ ເຂົ້າບໍ່ໄດ້ກິນ ບໍ່ໄຫວ. ໄກບໍ່ໄປຊື້ນ້ຳນີ້ ຊື້ໃສນັ້ນກໍ? ນາໂພ ນາໂພ. ຢູ່ໃສວະ ນາໂພ ຂຶ້ນໄປທາງພຸ້ນບໍ່? ໂດຍ ແມ່ນ. ນີ້ຍັງມຶນໆຢູ່ ຂັບລົດໄຖ ຈັກມືຊາເບິດ. ມາສົ່ງຢູ່ພັກທ່ຽງບໍ່? ແມ່ນ. ມື້ເຊົ້ານີ້ກໍ່ກັນກັບສອງຄົນກັບນ້ອງຖ້ວຍຫະ? ແມ່ນ. ໄດ້ຫຼາຍເຕີບບໍ່? ແລ້ວສອງວົງ. ອັນຕັ້ງກົກແລ້ວກໍກໍ່ເລີຍ. ນ້ອງດາວເພິ່ນໄປໃສ ນ້ອງຈ້ອຍຮູ້ຢູ່ບໍ່? ບໍ່ຢູ່ ຜູ້ຊ່ອຍເພິ່ນກໍຍັງບໍ່ເຊົາຊ້ຳຈັກເນາະ. ເຫັນຂີ່ລົດມາແຕ່ດົງ. ຊ່າງພຸດໃດ? ໂດຍ. ຂີ່ລົດມາ? ໂດຍ. ມາທາງພີ້? ບໍ່ຈັກແລ້ວ ເຮົາຄົບຢູ່ນະ. ມາແຕ່ໃສເກາະ? ມາແຕ່ດົງເພິ່ນທາງພຸ້ນ. ຫາກະພາກັນເຂົ້າມາແຕ່ດົງ. ໂດຍ. ຢູ່ເຮືອນເຫັນຢູ່ບໍ່ ສາວເຈົ້າເຂົ້າມາກິນ? ເຫັນແຕ່ຂີ່ລົດສວນຊື່ໆ. ໂດຍ. ຢ້ານເພິ່ນຍັງບໍ່ທັນເຊົາບໍ່ຈັກພີ່ນ້ອງເນາະ. ໄປເບິ່ງເຮືອນນ້ອງຖ້ວຍກ່ອນພີ່ນ້ອງເນາະ. ໃຫ້ເບິ່ງຄືວ່າເພິ່ນຕັ້ງວົງກົບແລ້ວເບິດແລ້ວບໍ່ຈັກຫັ້ນພີ່ນ້ອງເນາະ. ຄລິບນີ້ກໍພາເລາະເບິ່ງພີ່ນ້ອງເນາະ ເຮືອນນ້ອງດາວກັບເຮືອນນ້ອງຖ້ວຍພີ່ນ້ອງເອີຍ. ໄດ້ບລັອກແກ້ວແລ້ວ ອັນນີ້ພີ່ນ້ອງເນາະ. ລຸ້ນມື້ວານນີ້ນີ້ບລັອກແກ້ວເນາະ. 6 ແກັດພີ່ນ້ອງເອີຍ. ລາຍຫຍັງເດ້ອັນນີ້? ວິທີໃຊ້ສຳລັບການກໍ່ ແລະ ຕົກແຕ່ງຜະໜັງທັງພາຍໃນ ແລະ ພາຍນອກ. ອໍ ໂທ້ ເອົາ ເອົາຖ້ວຍມາ. ສະບາຍດີເດີ. ສະບາຍດີ. ໂດຍ. ທ່ຽງແລ້ວ. ລາຍຫຍັງອັນນີ້? ຈັກລາຍ. ບໍ່ຈັກລາຍ. ໃສ່ຄືນເບິ່ງດູນະ. ໂອ້ ອັນດຽວກັນເລີຍກັບຫ້ອງເຮືອນຂ້ອຍ. ອັນດຽວກັນບໍ່? ລາຍນ້ຳບໍ່ ເພິ່ນເອີ້ນ ຄືວ່າລາຍຫຍັງວະ ພີ່ນ້ອງເນາະ? ລາຍນ້ຳ. ລຸ້ນວານນີ້ນີ້ເປັນບລັອກແກ້ວເນາະ. ມີແຕ່ບລັອກແກ້ວບໍ່ວານນີ້? ກັບສີທາງອັນໄອ້ຫຼາ. ບລັອກແກ້ວກັບສີສອງຢ່າງ. ແມ່ນ. ສີອັນແທ້ບັດນີ້ເນາະ. ໂດຍ. ເພິ່ນເອົາມາມື້ນັ້ນນະ ສີຮອງພື້ນດາລາ. ແມ່ນ. ບລັອກແກ້ວ 6 ແກັດ ພີ່ນ້ອງເອີຍ. ຕັ້ງແລ້ວເບິດແລ້ວບໍ່ ວົງກົບອີ່ສັງ? ຍັງສອງ. ຍັງສອງ. ໂດຍ. ເບິ່ງ ຢູ່ຂ້າງນັ້ນເດ້ ເນາະ ເບິ່ງກ່ອນພີ່ນ້ອງເນາະ. ອຶບ ໃສ່ ໂຕນີ້ນີ້ຕັ້ງແຕ່ວານນີ້ບໍ່ ໂຕນີ້? ໂດຍ. ແລ້ວກໍເຊົ້ານີ້ ແລ້ວເຊົ້ານີ້ ປະຕູໃຫຍ່ພີ່ນ້ອງເນາະ. ຍັງສອງວົງ ຍັງວົງກົບກັບວົງຢືນເນາະ. ມື້ແລງຊິກໍ່ໂຕນີ້ບໍ່ບາດນີ້? ແມ່ນ. ກໍ່ຫ້ອງນອນໂຕນີ້ເນາະ. ຖ້າເທຄານກ່ອນ. ຕັ້ງວົງໂຕນີ້. ໄວເຕີບເດ້ນີ້ພີ່ນ້ອງເອີຍເນາະ. ໂດຍ. ອີກບໍ່ເກີນທິດໜຶ່ງນີ້ ຈັກວ່າແລ້ວກໍ່ນີ້. ໂດຍ. ຄັນວ່າບໍ່ຢຸດໄດ໋ເນາະ. ແມ່ນ ຄັນວ່າ ຄັນວ່າບໍ່ຢຸດ ຄັນວ່ານັ້ນ ນີ້ກໍມີແຕ່ນ້ອງຖ້ວຍກັບ ຫຼັກໆກໍນ້ອງຖ້ວຍແຫຼະເຮັດເນາະ ແບບວ່າ ບ່າວຊົງນຳ. ນ້ອງຖ້ວຍກັບບ່າວຊົງ ຄືນ້ອງຫຼ້າເພິ່ນກໍບາງມື້ກໍເຮັດ ບາງມື້ກໍບໍ່ໄດ້ເຮັດເນາະ ເພິ່ນກໍມີວຽກເພິ່ນ. ເຮົາມີແຕ່ກໍ່ສອງຄົນ. ແມ່ນຫຍັງອີກຫັ້ນນະ? ເພິ່ນແກ່ຫຍັງມາອີກຫັ້ນນະ? ໂອ້ ພີ່ນ້ອງເນາະ. ບີບເປັນຫຍັງເດ້ ຂອງນ້ອງຖ້ວຍບໍ່ຈັກຫັ້ນນະ. ຮະ ຕູ້ເຢັນບໍ່? ເຮືອນເຮົາຍັງບໍ່ແລ້ວ. ຕູ້ເຢັນບໍ່ແຫຼະນະ ຄືຫຍັງວະ? ໂດຍ ແມ່ນ ໜ້າຊິແມ່ນຕູ້ເຢັນ. ໄຟລົງມາເລີຍ. ເລາະເບິ່ງເຮືອນນ້ອງຖ້ວຍກ່ອນພີ່ນ້ອງເນາະ ໜ້ອຍໜຶ່ງ. ຂອງໃຜເດ້ເນາະ? ຂອງນ້ອງໝາຍບໍ່ຈັກເວີຍ. ໜ້າຊິແມ່ນຂອງນ້ອງໝາຍຢູ່. ເພາະວ່ານ້ອງໝາຍເພິ່ນກໍ ຍັງບໍ່ມີເນາະ. ໂດຍ. ຄັນວ່ານ້ອງດາວກໍ ນ້ອງດາວມີແລ້ວເນາະ. ໂດຍ. ເອົ້າ ເພິ່ນຄືຈອດຢູ່ຫັ້ນຊະ? ຈັກແຫຼະ. ຂອງໃຜເດ້ພີ່ນ້ອງເອີຍ? ພາໄປເບິ່ງປະ ຂ້ອຍກໍຢາກຮູ້ຄືກັນ ຂອງໃຜອັນນີ້. ເບິ່ງພີ່ນ້ອງເນາະ ໄປເບິ່ງ ໄປເບິ່ງພີ່ນ້ອງເນາະ. ບໍ່ຢາກຮູ້ປານໃດດອກນີ້. ໂອ້ຍ ເບິ່ງເດ້ ອີຫຍັງເດ້ອັນນີ້ ເບິ່ງພີ່ນ້ອງເນາະ. ເອົາບໍ່ນ້ອງເດີ ຫຍັງເດ້ອັນນີ້ ອັນນີ້ ປາໂທ້ ສະບາຍດີ ສະບາຍ ສະບາຍດີເດີທາງນັ້ນເດີ ສະບາຍດີ ສະບາຍດີ ໂດຍ ຊື້ຂອງມາໃຫ້ນ້ອງເສືອທອງກ່ອນວ່າ ໃຫ້ນ້ອງຖ້ວຍບໍ່? ແມ່ນ ແມ່ນ ເປັນຫຍັງເດ້ອັນນີ້ພີ່ນ້ອງເນາະ ລາວວ່າບໍ່ແມ່ນຂອງລາວ ລາວວ່າ ເອົ້າ ບໍ່ຢອກ ບໍ່ແມ່ນເດ້ນີ້ ເນາະ ເປັນຫຍັງເດ້ນີ້ພີ່ນ້ອງ ຕູ້ເຢັນບໍ່? ຊື້ຕູ້ເຢັນມາເນາະ ແລະ ເອົາເຮືອນບໍ່ແລ້ວເນາະ ກໍຈະວ່າມາໃຫ້ນ້ອງໄຊດາກ່ອນ. ໂອ້ ແມ່ເພິ່ນຫົວແລ້ວ ເພິ່ນດອດ ເພິ່ນຮູ້ແລ້ວຈັກອັນນັ້ນເນາະ. ຮູ້ແລ້ວ ຍັງນະ ນ້ອງຈ້ອຍ ສະບາຍດີ ສະບາຍດີ ເອົາເນາະ ແມ່ນເນາະ ຂອງນ້ອງຈ້ອຍນີ້ແຫຼະເນາະ ດົນເຕີບ ແມ່ນ ແຕ່ 10 ໂມງເຄິ່ງ ໄປໃສ່ ຂໍເຫື່ອຂໍແຮງເນາະ ຂອງໃຜນີ້ຮູ້ແລ້ວບໍ່ນີ້? ສະເຫຼີຍແລ້ວ ສະເຫຼີຍແລ້ວ ອໍ ນີ້ ຂອງນ້ອງວີ ບໍ່ແມ່ນແລ້ວ ເອົ້າ ຂອງວ່າຊີ້ໃສ່ນ້ອງວີເນາະ ບໍ່ໄດ້ເຮືອນເນາະ ໂອ້ ພຸ້ນເນາະ ນ້ອງເຮັດຫຍັງຫັ້ນນະ ກໍໄດ້ວ່ານ້ອງວີຊະດອກ ວ່າຊິກ້ອຍໄຂ່ມົດແດງ ໂອ້ ຄັກເນາະ ໄຂ່ມົດແດງຄັກເນາະ ແບບນີ້ເນາະ ຂອງນ້ອງຈ້ອຍບໍ່ນີ້ເນາະ. ເວົ້າຫຍອກນ້ອງຖ້ວຍທອງພວກນີ້ກໍໄດ້ ໂອ້ ຝົນຕົກ ວ່າເປັນຂອງນ້ອງເພິ່ນ ແມ່ນອີ່ຫຼີເນາະ ແຕ່ວ່າ FC ເພິ່ນກໍບໍ່ເຊື່ອດອກເນາະ. ຝົນ ແມ່ນຝົນຍິບ ເມັດໃຫຍ່ເດ້ ຍັງບໍ່ແລ້ວ. ຂອງໃຜລະ? ນີ້ແຫຼະນີ້ ຈັກເຮືອນຜູ້ໃດນີ້ ລົງເຮືອນນີ້ແຫຼະ ຂອງຊ່າງແກ້ວບໍ່? ເອົາ ທາງແມ່ເພິ່ນນັ້ນແຫຼະ. ໂດຍ ເພິ່ນວ່າບໍ່ມີນ້ຳເຢັນກິນເນາະ. ກໍເລີຍວ່າເອົາມາໃຫ້ທາງນ້ອງສະຫຼານີ້ເດີວ່າຊັ້ນ ກັ້ນໃຈຢູ່ ທາງຮ້ານເພິ່ນບໍ່ຮັບປະກັນ. ເອົ້າ ຝົນຕົກມາເຖິງນ້ຳເພິ່ນບໍ່ຮັບປະກັນ. ອໍ ໄປຢ່າງເນາະ ຝົນຕົກເລີຍນີ້. ມັນມີ ຍັງຄືເຄື່ອງເຕັມລົດເລີຍອັນນີ້. ນີ້ເຕະບໍ່ໄດ້ເດ້ນີ້ໄດ໋. ໂຕນີ້ກໍຂອງນ້ອງຫຼ້າເບິດບໍ່? ໂອ້ ພີ່ນາເຈົ້າຂອງ ໂອ້ ຂອງນ້ອງຈ້ອຍ. ແມ່ນ. ໂອ້ຍ ກໍໄດ້ຂອງນ້ອງຫຼ້າເບິດເລີຍ. ທາງບ່າວວຽງ ອັນນີ້ໃຫ້ທາງບ່າວວຽງເພິ່ນມອບ. ໂດຍ ແກ່ມາໃຫ້ບ່າວວຽງເພິ່ນ. ມີແຕ່ຂອງນ້ອງສະຫຼາ ມີແຕ່ຕູ້ເຢັນ. ເອົາປາດເລີຍກໍໄດ້ນ້ອງ ມີຜ້າປາດເລີຍ ມັນຈັ່ງທັນໃຈໂລດນະ ຄືໄວລຸ້ນໂລດເນາະ. ໄວໄດ້ ຝົນມາໄດ້ນີ້. ມາແລ້ວ ຈ້ອຍອ້າມາບາດດຽວນີ້ພໍແຮງເດ້ເນາະ. ແມ່ນ ຊິສົ່ງກໍສົ່ງບໍ່ໄດ້ແລ້ວເນາະ. ຄັນວ່າເປັນອັນອື່ນນີ້ສົ່ງໄດ້ຢູ່. ມີໃຜເບິ່ງຄລິບແລ້ວນີ້? ຮະ? ຍັງມີໃຜເບິ່ງຄລິບບໍ່? ລົງແລ້ວບໍ່ ຄລິບຊື້ຕູ້ເຢັນນີ້? ອໍ ຍັງແລ້ວ ເນາະ. ຍັງບໍ່? ຍັງບໍ່? ຍັງກໍລຸ້ນເດ້ເນາະວ່າເປັນສີຫຍັງ. ກໍໄດ້ວ່າມີໃສ່ຫຍັງໄວ້ຊະດອກ. ໂອ້ຍ ລຸ້ນສີບໍ່? ເດີ ປ້າມາຂ້າງນີ້ ປ້າເພິ່ນມາແລ້ວນີ້. ໄວໄດ້ ໄວໄດ້ເນາະ. ກັນຝົນໄດ້ຢູ່ເນາະ. ຄັນມັນຕົກມາແຮງ ກໍຜູ້ກັນຈ້ອງຫັ້ນແຫຼະ. ຜູ້ກັນຈ້ອງບໍ່? ກັນຝົນໄດ້ຢູ່. ແກ້ໄດ້ແລ້ວນະ ແລ້ວແຫຼະ ກູໄປຫາມີດເນາະ ຍັງບໍ່ເຫັນມີດຢູ່. ເອົາໄປພຸ້ນ ມີດພຸ້ນກັບປ້າຢູ່. ມາແລ້ວ ມາແລ້ວ ມາແລ້ວ. ຝົນນະຕິມາ. ຝົນມາ. ຈັ່ງໃດກໍຕາມແຕ່ຢ່າໃຫ້ມັນລົ້ມເນາະ. ແມ່ນ ລົ້ມນີ້ໄປເລີຍ ອັນນັ້ນນະ. ເຕັນບໍ່? ເຕັນນະ. ຜູກເຊືອກໄວ້ກັບແມ່ນະ. ຜູກໄດ້ບໍ່? ໄດ້ໆໆເນາະ. ໃຫ້ນ້ອງຈ້ອຍນ້ອງຫຼາດ ໄດ້ບໍ່ລະ? ເອົາໄປຍ່ອໄປຍ່ານ້ອງ ອັນນັ້ນ ຍົກເຊືອກສອງຄົນເດີ. ໂອ້ ໄດ້ຢູ່ດອກ. ຮະ? ໂອ້ ໄດ້ຢູ່ ໄດ້ຢູ່ ເຊືອກໄດ້ຢູ່ບໍ່? ເອົາ ໂອ້ຍ ທ່າໜ້າໄດ້ ເປັນຢູ່ບໍ່? ຍົກເຊືອກເນາະ. ເອົາ ນີ້ໆ ຈັບເຊືອກ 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 ຈັບ ແມ່ນບໍ່? ໄດ້ໆໆ ແລ້ວນ້ອງຈ້ອຍ. ພໍນ້ອງຈ້ອຍຄົນດຽວເລີຍເນາະ. ລອງຢຽບຕີນກໍໄດ້ຫຼາຍຄົນ. ບຶກຈ້ຳບຶກ ພີ່ນ້ອງເອີຍ ນ້ຳເຕະພຸງເອົາກໍພໍແລ້ວ ບໍ່ຈິດເນາະ. ອັນນີ້ໃສ່ສຽງກໍພໍແລ້ວ. ເອົາ ນີ້ກໍໄດ້ ນີ້ກ່ອນ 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 ມັນຈັ່ງແຈ້ງແດ່. ໂຊກ່ອນເນາະ. ລຸ້ນເບິ່ງ ລຸ້ນເບິ່ງ. ເຫັນແລ້ວ ໂທ້ ຢາກເບິ່ງໄວນະ. ດຳອຸ້ມທຸ່ມຄັກອີ່ຫຼີນີ້ເນາະ. ດຳອຸ້ມທຸ່ມ. ໂອ້ ດຽວກັບນ້ອງດາວເນາະ. ຍີ່ຫໍ້ດຽວກັນ. ໂດຍ ຕ້ອງມີແຫຼະ ຢູ່ໃນນີ້ປາແທ້ໆ. ມີເປັນອາຫານວ່າງ ເປັນປາຢູ່ ເປັນເຄື່ອງເອົາປາ. ໂອ້ ເຊັກບິນ ຈະກົດເອົາເງິນເລີຍ. ບໍ່ໄດ້ໄປເຮືອນນ້ອງຈ້ອຍແລ້ວບາດນີ້ເນາະ. ເນາະ ມັນກໍດີນີ້ເນາະ. ມີແຕ່ບໍ່ເຂົ້າສຽບເນາະ. ເລື່ອງແຮງໄດ້ຜົນ ສຽບ ບໍ່ເຂົ້າສຽບ. ໃຫ້ອັນນ່າ ຫຼືວ່າຕອນແລງກໍໄດ້ ຫຼືວ່າມື້ອື່ນກໍໄດ້ເນາະ. ອໍ ໂຕ ຄັກກະດີນີ້ເນາະ. ຫ້າດາວຄັກແນ່ເນາະ. ຫ້າດາວ ເບິ່ງໆ ເອົາອັນນັ້ນເບິ່ງ ນີ້ ເນາະ ນີ້ 5,300 3,390,000 ນີ້ເດ້ນ້ອງ. ເກັບໄວ້ເດີເນາະ. ເຈົ້າໄດ້ບໍ່ບິນ? ຮະ? ບິນເຈົ້າ ບໍ່ ບິນອັນນີ້ນະ ມີແຕ່ວ່າໃຫ້ບໍ່ເກັບດອກ. ບໍ່ເກັບເນາະ. ໃຫ້ທາງເພິ່ນເກັບຮັກສາໄວ້ເນາະ. ແຕ່ວ່າເພິ່ນຮັບປະກັນປີໜຶ່ງນີ້ນະ. ແຕ່ຕ້ອງຄຳລະບໍ່ຮັບປະກັນ. ບໍ່ວ່າມັນປຽກນ້ຳ ເຂົາເຈົ້າບໍ່ປາກນຳເລີຍ. ຄືວ່າຝົນຕົກໄປແກ່ໄປນີ້ ຮັບປະກັນບໍ່ ມັນຖືກນ້ຳບໍ່ບາດເລີຍ. ເຮັດນະ ມີແຕ່ວ່າເອົາເຂົ້າໄວ້ກ່ອນບໍ່? ໂດຍ ກ່ອນຊິເຂົ້າໄວ້ກໍຖ່າຍຮູບກ່ອນນະ. ເອົ້າ ລືມ ແປັບໜຶ່ງ. ຍັງນີ້ນີ້ ມີຫຍັງ? ຍັງ ຍັງ ມີຫຍັງນີ້ບັດນີ້ເນາະ. ມີຂອງແຖມບໍ່ນະ? ມີຂອງແຖມອີກ ມີຂອງແຖມອີກ. ພີ່ນ້ອງເນາະ ຄືຫຼາຍຢ່າງແທ້ນີ້. ເອົ້າ ເບິ່ງດູ ຫຍັງເດ້ຫັ້ນນະ ເບິ່ງດູເນາະ ໂທລະສັບບໍ່ຈັກ. ໂອ້ໂຫ ແລ້ວລະຊື້ຕູ້ເຢັນແຖມໂທລະສັບ ຂ້ອຍກໍຊິໄປຊື້ຂະນັ້ນຫັ້ນນະ. ເດ້ ໂທລະສັບຂ້ອຍຍັງຊິ ຄືຮ້ານດຽວກັບນ້ອງອັນນ່າດາວເນາະ ເພິ່ນກໍໄດ້ໃຫ້ແບບດຽວກັນເລີຍ. ໂດຍ ກະຕົ້ມ ກະຕິກນ້ຳຮ້ອນ ເສຍບລູທູດເອົາ ເສຍບລູທູດບໍ່ລຸ້ນນີ້? ບໍ່ແມ່ນ ເກືອບເສຍບລູທູດຊະດອກ ທັນສະໄໝເລີຍ ເສຍບ ແບບໄຮ້ສາຍເລີຍນະ. ຄັກແລ້ວບັດນີ້ເນາະ ມີແຕ່ອັນນ່າໃສ່ນ້ຳເນາະ ໃສ່ນ້ຳເຢັນ. ມີທັງເຢັນມີທັງຮ້ອນເນາະ. ຕູ້ເຢັນກໍມີ ມີຮ້ອນກໍມີ ຮ້ອນກໍມີ ເນາະ. ເອີຍ ຄັກອີ່ຫຼີບາດນີ້ເນາະ ເກືອບມາມ່າເນາະ ມາມ່າຂອງໃໝ່. ໃຫ້ແມ່ມາເບິ່ງແລ້ວບໍ່ແມ່? ເບິ່ງແມ່ ຕ້ອງໃຫ້ແມ່ເອົາເບິ່ງນຳເນາະ. ຕົວະຊ່າງແກ້ວວ່າຜ່ອນເຂົາເຈົ້າມາວ່າ ເອີ້ນວ່າຫຍັງ ໄປອັນນ່າເຊົ່າເນາະ ໄປເຊົ່າ. ເພິ່ນອອກໄປນອກບໍ່ນີ້? ເພິ່ນຍັງບໍ່ທັນຮູ້ຊ້ຳບໍ່ຈັກ. ເອົາຢູ່ບໍ່ນີ້ນະ? ເອົາແລ້ວ ເນາະ ຄັນບໍ່ເອົາຊິເອົາເມືອເລີຍເນາະ. ຢາກກິນນ້ຳເຢັນຢູ່ຕິ? ແມ່ນ ໄປກິນແຕ່ເຮືອນນ້ອງຈ້ອຍ ທ່ຽວໄປ. ເຮືອນນ້ອງຈ້ອຍ ເຮືອນນ້ອງດາວ. ແມ່ນ. ເອົ້າ ຝົນກໍມາແລ້ວບາດນີ້ພີ່ນ້ອງເນາະ. ໂອ້ຍ ເອົາລົງເບິດແລ້ວ. ໃຫ້ເພິ່ນນັ້ນເນາະ ພາເອັຟຊີມາເບິ່ງນິດໜ້ອຍພີ່ນ້ອງເນາະ. ກຳລັງວ່າອັບເດດເຮືອນນ້ອງຖວາຍທອງກັບນ້ອງດາວໃຫ້ພີ່ນ້ອງເບິ່ງພີ່ນ້ອງເນາະ. ພໍດີຈັງຫວະເພິ່ນມາເລີຍ ໄດ້ຈັງຫວະນີ້ພີ່ນ້ອງເນາະ ກໍເລີຍຖ່າຍໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເນາະ ກໍຍິນດີນຳທາງນ້ອງໄຊຫຼ້າເພິ່ນພີ່ນ້ອງເນາະ ໄດ້ເຂົ້າມາເລື້ອຍໆພີ່ນ້ອງເນາະ. ວານນີ້ກໍໄດ້ຊີວ່າ ເຊີນນັ້ນກໍໄດ້ບລັອກໄດ້ປູນໄດ້ຫຼາຍຢ່າງຢູ່ມື້ເນາະ. ໄດ້ໂຊກເຂົ້າມາເລື້ອຍໆພີ່ນ້ອງເນາະ. ທາງນ້ອງເພິ່ນກໍໂອເຄເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງເອີຍ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ຂອບຄຸນພໍ່ແມ່ພີ່ນ້ອງເອັຟຊີທຸກຄົນທີ່ເຂົ້າມາຮັບຊົມຄລິບນ້ອງວັດໄຊແຕ່ຕົ້ນຈົນຈົບເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງວັດໄຊນີ້ພີ່ນ້ອງ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຮັກແພງເອັຟຊີເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ລ່ຳລວຍ ລ່ຳລວຍເດີ.